ທຸກຄົນ ນີ້ ຍັງຈື່ບໍ່ຕຸກອນນີ້ນະ ອັນທີ່ເອົາເມຍຫຼາຍໆຄົນແລ້ວປະນະ. ຕອນນີ້ລ່າສຸດກະມາລົມສາວນາງອີກແລ້ວນີ້ ເຫັນບໍ່ນີ້ ລ່າສຸດເດ້ນີ້. ຫຼັງຈາກທີ່ມີຂ່າວໆວ່າເມຍໜີປະ ຊຸດກີ້ນີ້ ຊຸດທີ່ອັນແມ່ລາວຫາຍລູກລາວແຫຼະ ລູກເຂີຍລາວເນາະ ແນະນຳລູກເຂີຍຫັ້ນແຫຼະ. ນີ້ ຫຼັງຈາກທີ່ປະຄົນນັ້ນແລ້ວ ກຳລັງຊິມາຈີບສາວນາງຕອນນີ້ນະເນາະ ຈີບສາວນາງຕໍ່. ກໍເບິ່ງແມ ຜູ້ເຖົ້າອັນນີ້ນະ ດຽວເຮົາມາເບິ່ງຄລິບນຳກັນກ່ອນ ວ່າມັນເກີດຫຍັງຂຶ້ນແທ້. ເຖົ້າອັນນີ້ຄືເປັນຫຍັງມາວົນວາຍແຕ່ນຳລູກນຳເມຍແທ້ເນາະ ເປັນຜູ້ເຖົ້າຕັນຫາລະນີ້ນະ. ດຽວໄປເບິ່ງຄລິບກ່ອນ. ເຂົາເຈົ້າມາຢູ່ນຳຂ້ອຍນີ້ ມາແລງຂ້ອຍກອດ ຂ້ອຍດົມ ຂ້ອຍກອດ ຂ້ອຍຊົມ ກອດຄົມດົມແກ້ມ ຢູ່ໂລດເຈົ້າກໍດີ ຮູ້ປານຫຍັງ. ມັນຮັບຊັດແຈ້ງບໍ່? ມັນຄືນມາໃໝ່ ເສຍປະຊາມັນໄວປານຫຍັງ. ມັນຮູ້ເດ້. ຄັນມາແລງນີ້ຢາກລັກຈັກໜ່ອຍ ແລງມື້ອື່ນ ໂອ້ຍ ເສຍປະຊາມັນຮູ້ ດຶງແຂນບໍ່ລອຍໂລດແຫຼະ. ເມຍເຈົ້າກໍ ອັນນັ້ນຄືເຈົ້າບໍ່ເອົາເມຍ. ຄັນເຈົ້າມາຢູ່ນຳຂ້ອຍວ່າ ຂອງກິນມາເອງບໍ່ແມ່ນໃດ. ບໍ່ ເຈົ້າ ກິນເຂົ້າສຸກປາຕາຍບໍ່ແມ່ນໃດ ຂ້ອຍໃດ. ເຈົ້າມີເງິນຊື້ ຂ້ອຍບໍ່ມີເງິນຊື້ ຂ້ອຍກິນແບບທຳມະຊາດນະ ກິນແບບຕະຫຼອດ. ມັນມີກໍມີຢູ່ນັ້ນແຫຼະ. ຂ້ອຍໄປຫາຂຸດແບບນັ້ນນະ. ສາວນາງຫາເງິນນີ້ໄປຫາຂຸດຈິຫຼໍ່ຫຍັງຂາຍບໍ່? ຫາໜໍ່ໄມ້ຂາຍບໍ່? ແມ່ນ. ຍາມໄຂ່ມົດແດງກໍໄປເຊາະໄຂ່ມົດແດງຂາຍ. ແມ່ນ. ໂອ້ ບໍ່ນາງ ອັນດຸດີເດ້ພໍ່ໃຫຍ່ເອີຍ ເອົາໂລດນະພໍ່ໃຫຍ່. ຈິຫຼໍ່ນີ້ເຈົ້າຂາຍເປັນໂລບໍ່ ຫຼືວ່າຂາຍເປັນໂຕເປັນ? ບໍ່ ຂາຍຄັນເປັນປີກໂຕລະພັນ. ໂຕລະພັນພຸ້ນຈິຫຼໍ່ນະ. ແມ່ນ ເຂົາຂາຍຢູ່ຕະຫຼາດເດ້. ປ້າ ໂອ້ຍ ຄັນເຈົ້າມາຢູ່ນຳຂ້ອຍນີ້ ເຈົ້າຢ້ານໄດ້ຢູ່ມື້ລະລ້ານ. ໂອ້ ໂຕ ທີ່ວ່າໄດ້ນີ້ ນາເຂົາບໍ່ໄດ້ດຳນີ້ ໄປເບິ່ງໂລດນີ້ ເຈົ້າຈັກໄປເບິ່ງນີ້ກໍໄປ. ເຈົ້າວ່າລຽນຕິດເລື່ອງຂວາຍມັນນັ້ນ ແປວ່າທັງເຂົາດຳພຸ້ນ ມານ້ຳຖ້ວມ ມັນຂຶ້ນມາຢູ່ບ່ອນເຂົາບໍ່ໄດ້ດຳມັນນະ. ແມ່ນໆ ບໍ່ມີຄົນຂຸດ ແມ່ນ. ຄົນບໍ່ມີຂຸດບັດນີ້. ແມ່ນຄວາມ. ໂອ້ຍ ປັດຈຸບັນເຮົາບໍ່ມີແຕ່ເຂົາໄປຕະຫຼາດ ເຂົາຂຸດໄປຂາຍເບິດ. ຂ້ອຍໂລດຢາກໄດ້ເມຍມາຂຸດຈິຫຼໍ່ໃຫ້ກິນເດ້ວ່າ ໄປເບິ່ງຊື່ໄດ້ຢູ່ຕະຫຼາດ. ແມ່ນ. ຢູ່ຕະຫຼາດ ຊື້ 20 ພັນ ເຂົາໃຊ້ ແມ່ນຄວາມ. ເຂົາໃຊ້ແລ້ວຂ້າງໃນໃດ ເອົາມາແລ້ວຂົ້ວກິນໂລດໃດ. ຕອນນີ້ມັນມັນແລ້ວ ພໍກິນຢູ່. ໂຍ ຈັກມັນຈັກ ຂ້ອຍຈັ່ງວ່າເຈົ້າມານັ້ນ ສົມມຸດວ່າຄືຊິຜູກແຂນມື້ນີ້ ມື້ອື່ນນີ້ ມື້ນີ້ເຈົ້າມາຂົ້ວໄກ່ຂົ້ວກາເມຍນັ້ນແຫຼະ ແມ່ນບໍ່ແຫຼະ? ຂ້ອຍກໍຊິໄປບອກລູກບອກຫຼານຂ້ອຍມາຂົ້ວນຳແດ່ ບໍ່ແມ່ນມາແຕ່ເຈົ້າດອກ ບໍ່ແມ່ນຂົ້ວແຕ່ເຈົ້າຜູ້ດຽວດອກ ລູກຫຼານຂ້ອຍກໍມີ. ເຫັນວ່າຂ້ອຍຢູ່ທົ່ງນາວັນນີ້ ລູກເຕັມຊານຫຼານເຕັມເຮືອນໃດ. ເຈົ້າຊິໄປເວົ້າໃດ ລູກເຈົ້າບໍ່ຊ່ຳລູກເມຍຂ້ອຍດອກ. ເມຍຂ້ອຍ ເມຍເບິດທັງໝົດທຸກຄົນນັ້ນ 30 ປາຍຄົນແລ້ວໄດ໋ ລູກຂ້ອຍໃດ໋. ໄດ້ລູກໃພ້ລູກເຂີຍກໍມີແລ້ວ ລູກຂ້ອຍນະ ບໍ່ແມ່ນວ່າແຕ່ນີ້ໃດ໋ ໄດ້ລູກໃພ້ລູກເຂີຍແລ້ວກໍມີ. ລູກເຂີຍແລ້ວ ລູກສາວສາວນາງກໍໃຫຍ່ເຕີບແລ້ວ. ແນ່ ລູກລາວງາມເດ້ນາງ. ແນ່ ຂ້ອຍກໍຢາກໄດ້ແນວນັ້ນແຫຼະ. ແມ່ຍິງຫຼືຜູ້ຊາຍ? ລ້ຽງງົວລ້ຽງຄວາຍເປັນລະຜູ້ຍິງ. ໂອ້ຍ ຍັງໄດ້ ຂຸດຈິຫຼໍ່ຈົນໄດ້ ໄດ້ຄ່າດອງເລີຍເນາະພໍ່ໃຫຍ່ເນາະ. ຄັນເອົາມາແລ້ວຂ້ອຍຊິໃຫ້ມັນໄປຂຸດຈິຫຼໍ່ໃຫ້ກິນແຫຼະເນາະ ລູກໃຫຍ່ສ່ຳນັ້ນ ໄປຂຸດຈິຫຼໍ່ ໄປລູກກັບອັນ ພາລູກມັນແລະແມ່ມັນກໍໄປ. ເອົາ ບໍ່ແລ້ວ ແມ່ມັນກໍ ລູກມັນໄປແລ້ວ ເຮົາກໍອັນນັ້ນແຫຼະ ເຮົາກໍມີວຽກແລ້ວບັດນີ້ນະ. ກັບແມ່ມັນຢູ່ເຮືອນນະ ແມ່ ລູກມັນໄປຂຸດຈິຫຼໍ່ແລ້ວ. ພໍ່ກັບແມ່ຢູ່ເຮືອນເນາະພໍ່ໃຫຍ່ເນາະ. ພໍ່ກັບແມ່ກໍຢູ່ເຮືອນແລ້ວ ເພື່ອລູກເຮົາມາກໍໄດ້ເທື່ອເລີຍເດ້. ປາດໂທ້ ວຽກເຮົານະ ແນວນັ້ນໃດ໋. ຂ້ອຍນັ້ນເນາະ ຢູ່ນຳເມຍບໍ່ໄດ້ ບໍ່ເວົ້າແນວອື່ນດອກ ເວົ້າແຕ່ແນວດຽວຫັ້ນລະ. ກິນເຂົ້າແລ້ວແຫຼະ ຂ້ອຍຖາມເຈົ້າໄດ໋ ເຮົາຊິເຮັດຫຍັງ ເຮົາຊິວ່າກັນແນວໃດ ຂ້ອຍຖາມແນວນີ້ໄດ໋ ບັດມາຢູ່ນຳກັນໄດ໋. ຈັ່ງຊີ້ດອກ. ກິນເຂົ້າແລ້ວແມ່ນເອົາແລ້ວບໍ່ພໍ່ໃຫຍ່? ເອົາແລ້ວ ຊິຢູ່ຫຍັງ ແມ່ນບໍ່ແຫຼະ? ມີວຽກມີງານນັ້ນແຫຼະ ຄືກັນກັບດຳນາແມ່ນບໍ່? ດຳແລ້ວຊິເຮັດຫຍັງວ່າຊັ້ນ ລົກກ້າ. ແນວນັ້ນໄດ໋ນີ້. ນັ້ນເນາະພໍ່ໃຫຍ່ເນາະ. ຄ່ຳແລ້ວເຮັດຫຍັງວ່າຊັ້ນ ມີແລ້ວແນວເຮັດໃດ໋. ຄ່ຳແລ້ວນະ ແມ່ນບໍ່ນາງ? ຫັ້ນ ລາວກໍຮູ້ຈັກຄືກັນ ຂອງລາວກໍເຄີຍໄດ້ເອົາຜົວແຫຼະ ຄ່ຳມັນແນວໜຶ່ງ ວຽກແນວໜຶ່ງແມ່ນບໍ່? ຊິໄຫວບໍ່ສາວນາງ ໄຫວບໍ່? ກາງຄືນແນວໜຶ່ງ ກາງເວັນແນວໜຶ່ງ. ບໍ່ຮູ້ຄືກັນ. ອົດເອົາເດີນາງເດີ. ອົດເອົາເລີຍ. ເຫັນບໍ່? ເພາະວ່າເຮົາຍັງແບບ ເຮົາກໍ ອົດເອົາເດີ ເຫິງໆມັນລຶ້ງແລ້ວກໍບໍ່ເປັນຫຍັງດອກ. ເຫັນບໍ່ ຜູ້ຢູ່ນຳຂ້ອຍ 20 ປີ 30 ປີກໍມີ. ບໍ່ໄດ້ນອນນຳ ກໍຍ້ອນຫຍັງ? ປາດໂທ້ ບໍ່ນາງ ແມ່ນຫຍັງກໍຈະເວົ້າໄດ້ຂ້ອຍທີນີ້ ໄດ້ນອນນຳຜູ້ຊາຍເຫິງລະຢ້ານ. ເຫິງແຫຼະ. ແມ່ນ. ຈັກປີໄດ້ຈັ່ງນັ້ນ? 6 ປີ. ບໍ່ ໂອ້ 6 ປີ. ຂ້ອຍຢາກຖາມເຈົ້າຄືນນັ້ນນີ້ ເວລາເຈົ້າໄປຖ່າຍເບົາ ຖ່າຍຫຍັງ ຖ່າຍສະບາຍຢູ່ບໍ່? ສະບາຍ. ຢ້ານວ່າມັນຢາກຕັນຢາກຫຍັງອັນນັ້ນ. ໂອ້ ອັນຕະລາຍ. ເພາະວ່າມັນຢາກຕັນແລ້ວ ມາແລງບໍ່ເມືອກໍໄດ້. ຂ້ອຍຊິກວດເບິ່ງ ມັນຕັນຢູ່ບ່ອນໃດ ຂ້ອຍຮູ້ຈັກໂລດດອກ. ບໍ່ ພໍ່ໃຫຍ່ ຄັນມັນຕັນນີ້ບໍ່ມີວິທີອື່ນບໍ່? ມີແຕ່ວິທີດຽວ. ມີນັ້ນແຫຼ້ວ ຂ້ອຍມີຢາສັກໄດ໋. ໂອ້ ຢາສັກເຊົາໂລດ. ຈັ່ງຊັ້ນໃດ໋ ເລື່ອງຢາຂ້ອຍນີ້ ໂອ້ ດີນະ ຂ້ອຍປົວນຳຫຼາຍຄົນໄດ້ແລ້ວ. ເຊົານຳຂ້ອຍນະຫຼາຍແລ້ວ ເລື່ອງຜູ້ຍິງເປັນໃດ ຢາພໍ່ໃຫຍ່ນີ້. ນີ້ແຫຼະ ຜູ້ເຖົ້າຕັນຫານະ ອັນນີ້ນະເນາະ ລົມເລື່ອງອື່ນກໍບໍ່ລົມ ລົມແຕ່ເລື່ອງດຽວ ເລື່ອງຢູ່ເລື່ອງນອນນຳກັນຫັ້ນເນາະ ນີ້ນະ. ສາເຫດທີ່ມີຫຼາຍໆຄົນຢູ່ນຳລາວບໍ່ໄດ້ກໍຍ້ອນນີ້ແຫຼະ ມີຄົນມາລົມກໍເວົ້າແຕ່ເລື່ອງເກົ່າ ເວົ້າເລື່ອງອື່ນເນາະ ລົມສູ່ເຂົາຟັງ ແລ້ວເຂົາກໍລະອັດຄລິບອັດຫຍັງໄປເຜີຍແຜ່ລົງໄປໃນໂຊຊຽວຕ່າງໆ ເຂົາເຫັນ ເຂົາກໍເວົ້າໃຫ້ ເຫັນບໍ່? ຊັ້ນລະ ຄົນເຮົານະ ແຕ່ລະມື້ບໍ່ເຮັດຫຍັງ ຄັນມາມີຄົນມາຖາມເນາະ ເວົ້າແຕ່ເລື່ອງເກົ່າຫັ້ນ ເລື່ອງຢູ່ເລື່ອງນອນນຳກັນຫັ້ນ. ໂອ້ຍ ພໍ່ໃຫຍ່ເອີຍ ຈະໄປເວົ້າແນວອື່ນຊະເນາະ ມັນກໍເຮັງໄປຮ້າຍລະເລື່ອງນີ້ນະ. ບໍ່ມີຄຳອື່ນເລີຍບໍ່? ການຫາເງິນຫາຄຳເຮັດໃດໃຫ້ມັນຮັ່ງມັນມີ ຄືຊິບໍ່ເວົ້າເນາະນີ້ ມີແຕ່ແນວດຽວນີ້ ລູກດຽວນີ້. ຜູ້ໃດຢູ່ນຳລາວໄດ້ກໍຖືວ່າບຸນຫົວແລ້ວ ແນວນີ້ນະເນາະ. ສຸພໍແລ້ວ ຜູ້ໃດມາກໍໜີປະ ໜີປະ ກໍຍ້ອນເປັນແນວນີ້ແຫຼະ ຄຳເວົ້າຄຳວ່າຕົວເອງນີ້ແຫຼະເນາະ. ບໍ່ໃຫ້ກຽດຜູ້ອື່ນເລີຍ ໃຫ້ກຽດຜູ້ຍິງແຫຼະແມ່ ເຂົາເປັນຜູ້ຍິງນະ ເມຍເຈົ້າຂອງກໍເປັນຜູ້ຍິງຄືກັນ ກໍໃຫ້ກຽດເມຍແດ່ ເຮັດຫຍັງກໍເປັນ. ອັນນີ້ລະເວົ້າແທ້ເວົ້າວ່າ ເວົ້າຈົນລົກຈົນລ້ອນ ໂອ້ຍ ບາງຄົນເຂົາກໍອາຍໄດ໋ ບໍ່ແມ່ນເຂົາບໍ່ອາຍໄດ໋ເນາະ. ກໍຊິເວົ້າຫຍັງໄປກໍໃຫ້ກຽດກັນແດ່ເນາະ. ຄົນທີ່ໄປເຮັດຄລິບເຮັດຫຍັງກໍຢ່າໄປຖາມຊະເລື່ອງນີ້ນະເນາະ ຖາມເລື່ອງອື່ນຊະ. ແນວມັນບໍ່ເປັນຕາຖາມກໍຢ່າໄປຖາມຊະ ມັນໂພດໄປເກີນໄປນະເນາະ. ສັງຄົມທຸກມື້ນະ ຄວນເກັບຮັກສາໄວ້ໃດ໋ ສິ່ງທີ່ບໍ່ເປັນຕາເວົ້າກໍບໍ່ຕ້ອງເວົ້າຊະ. ເວົ້າແນວມັນອື່ນຊະ ແນວໂນ້ຫົວມ່ວນແນວອື່ນຊະ ຢອກກັນແນວອື່ນຊະເນາະ. ອັນເລື່ອງເປັນແນວນີ້ຍັງເອົາມາເລົ່າສູ່ໝູ່ຟັງນີ້ນະ ມັນບໍ່ໜ້າເອົາມາເນາະ ມັນບໍ່ແມ່ນແນວເປີດເຜີຍອັນນີ້ເນາະ. ມັນເປັນສິ່ງສ່ວນໂຕຂອງເຮົາອັນນີ້ນະເນາະ ໃຫ້ມັນເປັນຢູ່ໃນສ່ວນໂຕຊະ ຢ່າເອົາມາເຜີຍແຜ່ໃຫ້ສັງຄົມຮັບຮູ້ເນາະ. ບໍ່ມີໃຜບໍ່ຮູ້ດອກເລື່ອງນີ້ນະ ເຂົາກໍຮູ້ໝົດ ຜູ້ໃດກໍມີໝົດ ແຕ່ເຂົາບໍ່ມາເວົ້າເນາະເລື່ອງນີ້ເນາະ. ມັນເປັນເລື່ອງສ່ວນຕົວຂອງຕົວເອງ. ສະນັ້ນລະ ພໍ່ໃຫຍ່ຄວນປ່ຽນແປງເດ້ເນາະ ການເວົ້າການວ່ານະ ດີເດ້ ເຈົ້າຄວນປ່ຽນແປງນິໄສເດ້. ບໍ່ແມ່ນຊິເວົ້າເຕັມປາກເຕັມຄໍ ຊິເວົ້າຫຍັງກໍເວົ້າໄປເບິດ ຈົນລອກຈົນລ້ອນນະ. ຜູ້ມັນອາຍມັນກໍອາຍ ເຫັນບໍ່? ນີ້ກະຕູ້ອັນເຈົ້າໄຫ້ຕູ້ຜີບ້ານະເນາະ ມັນກໍໂພດໂພຄຳເວົ້າຂອງລາວນະ. ໃຫ້ທຸກຄົນຄິດເບິ່ງ ແຕ່ລະຄລິບ ແຕ່ລະຄລິບທີ່ລາວເວົ້າອອກມານີ້ ມັນພິລຶກແທ້ໃດ ເວົ້າແຕ່ເລື່ອງຢູ່ເລື່ອງນອນນະ ນຳລູກນຳເມຍນະ. ເລື່ອງອື່ນລາວກໍບໍ່ຄ່ອຍເວົ້າ ມີແຕ່ເວົ້າເລື່ອງລູກເລື່ອງເມຍນີ້. ໂອ້ ກໍຈະຍອມຕູ້ນີ້ ຍອມເລີຍ. ປານນັ້ນຄົນກໍຍັງໄປຫາລາວເສີຍເນາະ ມັນເກີນນະພີ່ນ້ອງເອີຍ. ເບິ່ງຄຳເວົ້າຄຳວ່າຂອງລາວເດ້ ຄັນຜູ້ໃດຢູ່ທົນນຳລາວໄດ້ກໍຖືວ່າສົມຄວນລະ ການທີ່ລາວເວົ້າລາວວ່ານີ້ເນາະ. ເຮັດຫຍັງກໍໃຫ້ໝູ່ຮູ້ເບິດທຸກຢ່າງເລີຍ ມັນກໍໂພດເນາະ.